ພາກທີ 3 ເນາະ ອຸປະສັກຫຼັກຕໍ່ການມີສ່ວນຮ່ວມຂອງຜູ້ຊາຍໃນການດູແລສຸຂະພາບແມ່. ກ່ອນທີ່ພວກເຮົາຈະຊອກຫາວິທີແກ້ໄຂອຸປະສັກຕໍ່ການມີສ່ວນຮ່ວມເນາະ, ພວກເຮົາຕ້ອງມາທຳຄວາມເຂົ້າໃຈນຳກັນວ່າ ອຸປະສັກເຫຼົ່ານີ້ມັນມີຫຍັງແດ່. ໃນພາກນີ້ ຂ້າພະເຈົ້າຈະນຳສະເໜີກ່ຽວກັບບັນດາອຸປະສັກຕ່າງໆ ທີ່ກ່ຽວຂ້ອງກັບບໍລິບົດຂອງບ້ານເຮົາ. ເຮົາມາເລີ່ມຈາກຊ່ອງວ່າງດ້ານຄວາມຮູ້ ແລະ ຄວາມເຂົ້າໃຈ. ຄວາມຮູ້ທີ່ຈຳກັດກ່ຽວກັບການຝາກທ້ອງ, ການເກີດລູກທີ່ປອດໄພ ແລະ ຜົນປະໂຫຍດຂອງການດູແລຫຼັງເກີດ. ການຝາກທ້ອງອາດຈະຖືກເບິ່ງວ່າເປັນພຽງການກວດສຸຂະພາບສຳລັບແມ່ຍິງຖືພາ ແທນທີ່ຈະເປັນການປົກປ້ອງສຳລັບແມ່ ແລະ ເດັກ. ຜູ້ຊາຍບາງຄົນກໍອາດຈະບໍ່ເຂົ້າໃຈເຖິງຈຸດປະສົງຂອງການຝາກທ້ອງ, ການເກີດລູກກັບຜູ້ທີ່ມີຄວາມຊຳນານໃນການຊ່ວຍເກີດ ຫຼືວ່າການຕິດຕາມສຸຂະພາບຫຼັງເກີດ. ນອກຈາກນີ້ເນາະ, ພວກເຂົາອາດຈະບໍ່ເຂົ້າໃຈເຖິງສັນຍານອັນຕະລາຍໃນລະຫວ່າງການຖືພາ ແລະ ການເກີດລູກ. ສະນັ້ນ, ເຂົາເຈົ້າອາດຈະຕັດສິນໃຈຢ່າງຊັກຊ້າເນາະ ເພື່ອຊອກຫາການຊ່ວຍເຫຼືອ. ການຂາດຄວາມຮູ້ ແລະ ຄວາມເຂົ້າໃຈ ອາດຈະເຮັດໃຫ້ຜູ້ຊາຍບໍ່ມີສ່ວນຮ່ວມໃນການສະໜັບສະໜູນດ້ານໂພຊະນາການ, ການພັກຜ່ອນ, ການຟື້ນຟູ ແລະ ກະສະພາບດ້ານຈິດໃຈຫຼັງເກີດ. ອຸປະສັກຕໍ່ໄປເນາະ ແມ່ນຄວາມເຂົ້າໃຈຜິດກ່ຽວກັບວິທີຄຸມກຳເນີດ. ຜູ້ຊາຍບາງຄົນເຊື່ອວ່າວິທີຄຸມກຳເນີດເຮັດໃຫ້ຄວາມສາມາດທາງເພດ, ຄວາມສາມາດທາງດ້ານຮ່າງກາຍ ຫຼືວ່າຄວາມເປັນຊາຍຫຼຸດລົງເນາະ. ແລະ ຄວາມເຊື່ອທີ່ຜິດໆນີ້ອາດຈະລວມເຖິງຄວາມຢ້ານທີ່ວ່າການວາງແຜນຄອບຄົວອາດຈະເຮັດໃຫ້ເປັນໝັນ ຫຼືວ່າສົ່ງເສີມການມີເພດສຳພັນທີ່ບໍ່ປອດໄພ. ຄວາມເຂົ້າໃຈຜິດນີ້ເນາະ ແມ່ນມັກຈະມາຈາກຍ້ອນບໍ່ໄດ້ຮັບຂໍ້ມູນທີ່ຖືກຕ້ອງ ແລະ ເຮັດໃຫ້ຜູ້ຊາຍບໍ່ສະໜັບສະໜູນ ຫຼືວ່າຫ້າມບໍ່ໃຫ້ແມ່ຍິງໃຊ້ວິທີຄຸມກຳເນີດ, ສົ່ງຜົນໃຫ້ບໍ່ມີການຕັດສິນໃຈຮ່ວມກັນລະຫວ່າງຄູ່ຮັກ ຫຼືວ່າຄູ່ຜົວເມຍ. ຕໍ່ໄປແມ່ນການຂາດຄວາມເຂົ້າໃຈກ່ຽວກັບຜົນປະໂຫຍດດ້ານສຸຂະພາບໃນການເວັ້ນໄລຍະຫ່າງຂອງການຖືພາ. ຜູ້ຊາຍບາງຄົນອາດຈະຍັງບໍ່ເຂົ້າໃຈເນາະວ່າ ການເວັ້ນໄລຍະຫ່າງໃນການຖືພາສາມາດຊ່ວຍປັບປຸງການຟື້ນຟູທາງດ້ານຮ່າງກາຍຂອງແມ່ ແລະ ຜົນໄດ້ຮັບດ້ານສຸຂະພາບຂອງເດັກ. ໃນບາງຄອບຄົວເນາະ ອາດຈະສຸມໃສ່ພຽງແຕ່ການຢາກໄດ້ລູກຫຼາຍຄົນ ໂດຍບໍ່ໄດ້ເຂົ້າໃຈເຖິງຜົນກະທົບຕໍ່ສຸຂະພາບຂອງການຖືພາຕິດຕໍ່ກັນໄວເກີນໄປ ເຊັ່ນວ່າ ການເກີດພາວະເລືອດຈາງ, ເດັກມີນ້ຳໜັກຕ່ຳ ຫຼືວ່າເກີດກ່ອນກຳນົດ. ຈຸດຕໍ່ໄປເນາະ ກໍຄືຜູ້ຊາຍບາງຄົນອາດຈະບໍ່ເຂົ້າໃຈວ່າການດູແລຫຼັງເກີດແມ່ນຫຍັງ ຫຼືວ່າມັນມີຄວາມສຳຄັນແນວໃດ. ຜູ້ຊາຍບາງຄົນອາດຈະບໍ່ເຂົ້າໃຈວ່າໄລຍະຫຼັງເກີດເປັນໄລຍະທີ່ມີຄວາມສ່ຽງທີ່ສຸດສຳລັບແມ່ ແລະ ເດັກເກີດໃໝ່. ພວກເຂົາເຈົ້າອາດຈະຄິດວ່າການດູແລແມ່ນສິ້ນສຸດລົງແລ້ວເນາະ ຫຼັງຈາກທີ່ແມ່ເກີດລູກ. ສະນັ້ນ ການດູແລຫຼັງເກີດອາດຈະຖືກເບິ່ງຂ້າມ. ເຂົາເຈົ້າອາດຈະບໍ່ເຂົ້າໃຈກ່ຽວກັບພາວະແຊກຊ້ອນ ຫຼືວ່າອາການສົນຫຼັງເກີດ, ການເຈັບປ່ວຍຂອງເດັກ ຫຼືວ່າບັນຫາດ້ານສຸຂະພາບຈິດໃຈຂອງແມ່, ອາດຈະຂາດຄວາມຮູ້ໃນການສະໜັບສະໜູນການລ້ຽງລູກດ້ວຍນົມແມ່, ການໃຫ້ແມ່ພັກຜ່ອນ, ການສົ່ງເສີມດ້ານໂພຊະນາການ ແລະ ການພາໄປກວດຕາມນັດ. ແລະ ຈຸດສຸດທ້າຍຂອງຫົວຂໍ້ນີ້ເນາະ ກໍຄື ການເຂົ້າເຖິງຜູ້ຊາຍຍັງຈຳກັດ. ການໃຫ້ສຸຂະສຶກສາມັກຈະແນໃສ່ແມ່ຍິງ ຫຼືວ່າແມ່ໂດຍກົງ ແລະ ການໃຫ້ຄຳປຶກສາຢູ່ສະຖານທີ່ບໍລິການ ຫຼືວ່າສື່ສຸຂະສຶກສາ ແລະ ການສົນທະນາໃນຊຸມຊົນ ອາດຈະບໍ່ໄດ້ລວມເອົາຜູ້ຊາຍໂດຍບໍ່ໄດ້ຕັ້ງໃຈເນາະ ແລະ ຜູ້ຊາຍເອງກໍບໍ່ຄ່ອຍໄດ້ຮັບໂອກາດໃນການຮັບຄຳປຶກສາໂດຍກົງກ່ຽວກັບການຖືພາ, ການເກີດລູກ ຫຼືວ່າການດູແລເດັກເກີດໃໝ່. ສະນັ້ນ ການເຂົ້າເຖິງຜູ້ຊາຍທີ່ຈຳກັດ ເຮັດໃຫ້ພວກເຂົາບໍ່ໄດ້ຮັບຄວາມຮູ້ ຫຼືວ່າຂໍ້ມູນທີ່ຄົບຖ້ວນເນາະ, ເຊິ່ງເປັນການສົ່ງເສີມຄວາມເຊື່ອທີ່ວ່າສຸຂະພາບແມ່ບໍ່ແມ່ນຄວາມຮັບຜິດຊອບຂອງຜູ້ຊາຍ. ອຸປະສັກຕໍ່ໄປແມ່ນດ້ານບັນທັດຖານທາງດ້ານວັດທະນະທຳ ແລະ ບົດບາດຍິງຊາຍ. ການຖືພາ ແລະ ການເກີດລູກອາດຈະຖືກພິຈາລະນາວ່າເປັນເລື່ອງຂອງຜູ້ຍິງ. ໃນບາງຊຸມຊົນ, ສຸຂະພາບແມ່ອາດຈະຖືວ່າເປັນວຽກຂອງແມ່ຍິງ ແລະ ຜູ້ຊາຍເອງກໍອາດຈະເຊື່ອວ່າການມີສ່ວນຮ່ວມອາດຈະບໍ່ໄດ້ມີຄວາມຈຳເປັນ ຫຼືວ່າບໍ່ເໝາະສົມຕາມປະເພນີ. ແລະ ຍ້ອນຄວາມຄາດຫວັງຕາມບັນທັດຖານ ຫຼືວ່າແຮງກົດດັນຈາກທາງສັງຄົມ, ຜູ້ຊາຍຈຶ່ງບໍ່ເຂົ້າຫາການບໍລິການ ຫຼືວ່າບໍ່ຄ່ອຍມີສ່ວນຮ່ວມໃນລະຫວ່າງການເກີດລູກ ຫຼືວ່າການດູແລສຸຂະພາບແມ່. ຕໍ່ໄປເນາະ, ການໃຊ້ວິທີຄຸມກຳເນີດມັກຈະຖືກເບິ່ງວ່າເປັນຄວາມຮັບຜິດຊອບຂອງຜູ້ຍິງ. ໃນບາງຊຸມຊົນ ຫຼືວ່າບາງປະເພນີເນາະ, ແມ່ຍິງອາດຈະຖືກຄາດຫວັງໃຫ້ຈັດການກັບການເລືອກໃຊ້ວິທີຄຸມກຳເນີດດ້ວຍຕົນເອງ, ທັງໆທີ່ວ່າຜູ້ຊາຍສ່ວນໃຫຍ່ແມ່ນຈະມີອຳນາດໃນການຕັດສິນໃຈພາຍໃນຄົວເຮືອນ ຫຼືວ່າທາງດ້ານສຸຂະພາບຈະເລີນພັນ, ໂດຍທີ່ວ່າບໍ່ໄດ້ມີສ່ວນຮ່ວມຢ່າງເຕັມທີ່ໃນການປຶກສາກ່ຽວກັບການວາງແຜນຄອບຄົວ. ການທີ່ຜູ້ຊາຍບໍ່ມີສ່ວນຮ່ວມແບບນີ້ ຈະເຮັດໃຫ້ແມ່ຍິງຂາດຄວາມເປັນເຈົ້າຕົນເອງ ແລະ ກະຂາດການເຂົ້າເຖິງການບໍລິການວາງແຜນຄອບຄົວ ຫຼືວ່າອາດຈະເຮັດໃຫ້ມີຄວາມຂັດແຍ່ງ ຫຼື ຄວາມເຂົ້າໃຈຜິດກ່ຽວກັບທາງເລືອກໃນສຸຂະພາບຈະເລີນພັນ. ການເບິ່ງແຍງດູແລລູກແມ່ນອາດຈະຖືກພິຈາລະນາເປັນວຽກຂອງຜູ້ຍິງ. ການດູແລເດັກ, ການສະໜັບສະໜູນທາງດ້ານຈິດໃຈ ແລະ ການຊ່ວຍວຽກເຮືອນ ມັກຈະຖືກເຊື່ອມໂຍງໃສ່ກັບຄວາມເປັນຜູ້ຍິງ ແລະ ເມື່ອຜູ້ຊາຍພະຍາຍາມມີສ່ວນຮ່ວມຢ່າງຫ້າວຫັນ, ພວກເຂົາອາດຈະຖືກເຍາະເຍີ້ຍຈາກໝູ່ເພື່ອນ ຫຼືວ່າສະມາຊິກໃນຄອບຄົວ. ທັດສະນະຄະຕິແບບດັ້ງເດີມກ່ຽວກັບບົດບາດຍິງຊາຍເຫຼົ່ານີ້ ອາດຈະເຮັດໃຫ້ຜູ້ຊາຍ ຫຼືວ່າພໍ່ບໍ່ຢາກມີສ່ວນຮ່ວມໃນການດູແລເດັກເກີດໃໝ່ ແລະ ການສະໜັບສະໜູນຫຼັງເກີດ. ຕໍ່ໄປເນາະ ແມ່ນຄວາມເຊື່ອກ່ຽວກັບສຸຂະພາບ ແລະ ຄວາມເປັນສ່ວນໂຕ. ໃນບາງປະເພນີ, ການໃຫ້ຜູ້ຊາຍເຂົ້າຮ່ວມໃນຫ້ອງກວດ ຫຼືວ່າຫ້ອງເກີດລູກນັ້ນ ອາດຈະຖືວ່າບໍ່ເໝາະສົມ ແລະ ບາງເທື່ອແມ່ຍິງເອງກໍອາດຈະຮູ້ສຶກບໍ່ສະບາຍໃຈທີ່ຈະໃຫ້ຜູ້ຊາຍມາມີສ່ວນຮ່ວມໃນເລື່ອງສຸຂະພາບສ່ວນໂຕ. ຄວາມຄາດຫວັງທາງດ້ານວັດທະນະທຳກ່ຽວກັບຄວາມເປັນສ່ວນໂຕ ອາດຈະຂັດຂວາງການສື່ສານຢ່າງເປີດເຜີຍລະຫວ່າງຄູ່ຜົວເມຍ ແລະ ຜູ້ໃຫ້ບໍລິການ. ສ່ວນຜູ້ໃຫ້ບໍລິການເອງກໍອາດຈະຫຼີກລ່ຽງການໃຫ້ຜູ້ຊາຍມີສ່ວນຮ່ວມເນາະ ເພື່ອເຄົາລົບປະເພນີທ້ອງຖິ່ນ. ອຸປະສັກຕໍ່ໄປເນາະ ແມ່ນຄວາມອັບອາຍ ຫຼືວ່າຄວາມອຶດອັດໃຈ. ທຳອິດເນາະ ແມ່ນຄວາມອາຍໃນການສົນທະນາກ່ຽວກັບສຸຂະພາບທາງເພດ ຫຼື ສຸຂະພາບຈະເລີນພັນ. ຫົວຂໍ້ກ່ຽວກັບສຸຂະພາບຈະເລີນພັນ ມັກຖືກຖືວ່າເປັນເລື່ອງສ່ວນໂຕ ຫຼືວ່າເລື່ອງຕ້ອງຫ້າມເນາະ, ໂດຍສະເພາະໃນທີ່ສາທາລະນະ. ຄວາມອັບອາຍ ແລະ ກະການປິດງຽບ ອາດຈະຕັດໂອກາດໃນການຮຽນຮູ້ ແລະ ກະການມີສ່ວນຮ່ວມ. ອຸປະສັກເຫຼົ່ານີ້ເຮັດໃຫ້ຜູ້ຊາຍບໍ່ໄດ້ຮັບຂໍ້ມູນທີ່ຖືກຕ້ອງ ແລະ ກໍບໍ່ຢາກມີສ່ວນຮ່ວມໃນການບໍລິການສຸຂະພາບແມ່. ຕໍ່ໄປແມ່ນຄວາມຮູ້ສຶກອຶດອັດໃຈເວລາມາຢ້ຽມຢາມສະຖານທີ່ບໍລິການສຸຂະພາບແມ່. ສະຖານທີ່ບໍລິການສຸຂະພາບແມ່ອາດຈະຖືກອອກແບບມາເພື່ອແມ່ຍິງເປັນຫຼັກ ແລະ ຜູ້ຊາຍກໍອາດຈະບໍ່ຮູ້ສຶກສະດວກ ຫຼືວ່າຮູ້ສຶກວ່າຕົວເອງຢືນຂວາງທາງໃນຫ້ອງລໍຖ້າ ຫຼືວ່າຫ້ອງໃຫ້ຄຳປຶກສາ. ສື່ການໃຫ້ສຸຂະສຶກສາກໍບໍ່ມີຕົວຢ່າງວ່າຜູ້ຊາຍຈະເຮັດຫຍັງໄດ້ແດ່, ເຊິ່ງນີ້ເນາະ ຍິ່ງເຮັດໃຫ້ຜູ້ຊາຍຮູ້ສຶກວ່າຕົວເອງເປັນຄົນນອກຫຼາຍຂຶ້ນ. ຕໍ່ໄປແມ່ນຄວາມຢ້ານທີ່ຈະຖືກຕັດສິນໃຈຍ້ອນບໍ່ປະຕິບັດຕາມວັດທະນະທຳດັ້ງເດີມ. ຜູ້ຊາຍທີ່ຊ່ວຍເບິ່ງລູກ ຫຼືວ່າພາເມຍໄປໂຮງໝໍ ອາດຈະຖືກຕຳໜິຈາກສັງຄົມ ຫຼືວ່າໄດ້ຮັບແຮງກົດດັນ, ການເຍາະເຍີ້ຍຈາກໝູ່ເພື່ອນ. ເຖິງແມ່ນວ່າພວກເຂົາຈະຢາກຊ່ວຍກໍຕາມເນາະ, ເຂົາກໍເສຍກຳລັງໃຈໃນການມີສ່ວນຮ່ວມ. ນອກຈາກນີ້, ບັນທັດຖານໃນແບບດັ້ງເດີມອາດຈະຕີຄວາມໝາຍວ່າການດູແລແມ່ນຄວາມອ່ອນແອ. ແລະ ຈຸດສຸດທ້າຍເນາະ ກໍຄືຄວາມອຶດອັດໃຈກ່ຽວກັບຫົວຂໍ້ທີ່ລະອຽດອ່ອນ. ໃນບາງວັດທະນະທຳ, ຜູ້ຊາຍ ຫຼືວ່າຄູ່ຜົວເມຍອາດຈະບໍ່ຮູ້ສຶກສະບາຍໃຈທີ່ຈະສົນທະນາກ່ຽວກັບການລ້ຽງລູກດ້ວຍນົມແມ່, ເລືອດອອກທາງຊ່ອງຄອດ, ການຟື້ນຟູຫຼັງເກີດ ຫຼືວ່າສຸຂະພາບທາງເພດ. ຄວາມອຶດອັດໃຈນີ້ເນາະ ອາດຈະເຮັດໃຫ້ຄູ່ຜົວເມຍບໍ່ລົມກັນໃນຊ່ວງເວລາທີ່ສຳຄັນດັ່ງກ່າວ ແລະ ສຸດທ້າຍກໍເຮັດໃຫ້ຜູ້ຊາຍບໍ່ເຂົ້າໃຈກ່ຽວກັບຄວາມຕ້ອງການໃນການຟື້ນຟູ ຫຼືວ່າເຂົ້າໃຈເຖິງສັນຍານອັນຕະລາຍຕ່າງໆ. ອຸປະສັກຕໍ່ໄປເນາະ ແມ່ນອຸປະສັກໃນລະບົບສາທາລະນະສຸກ. ເລີ່ມຈາກສະຖານທີ່ບໍລິການເນາະ ບໍ່ເປັນມິດ ຫຼືວ່າບໍ່ໄດ້ຮັບການປັບໃຫ້ເໝາະສົມກັບການມີສ່ວນຮ່ວມຂອງຜູ້ຊາຍ. ການບໍລິການສຸຂະພາບແມ່ເນາະ ມັກຈະຖືກອອກແບບມາເພື່ອແມ່ຍິງ ແລະ ຫ້ອງໃຫ້ຄຳປຶກສາບາງເທື່ອອາດຈະມີຕັ່ງນັ່ງພຽງໜ່ວຍດຽວ ແລະ ຜູ້ຊາຍທີ່ວ່າພາເມຍມາໃຊ້ບໍລິການອາດຈະຕ້ອງຢືນທາງຂ້າງເນາະ, ເຊິ່ງເຮັດໃຫ້ສະພາບບໍ່ເອື້ອອຳນວຍແບບບໍ່ໄດ້ຕັ້ງໃຈ. ສະນັ້ນ ຜູ້ຊາຍເຂົາເຈົ້າອາດຈະຂໍອອກໄປຖ້າຢູ່ນອກ. ຕໍ່ໄປແມ່ນໂອກາດທີ່ຍັງຈຳກັດໃນການມີສ່ວນຮ່ວມໃນການຮັບຄຳປຶກສາ. ຜູ້ຊາຍອາດຈະບໍ່ຄ່ອຍຖືກເຊີນໃຫ້ຖາມຄຳຖາມ ຫຼືວ່າເຂົ້າຮ່ວມໃນການໃຫ້ຄຳປຶກສາ ແລະ ການບໍລິການເອງກໍອາດຈະສຸມໃສ່ພຽງແຕ່ຄວາມຕ້ອງການຂອງແມ່ຍິງ ໂດຍເບິ່ງຂ້າມການມີສ່ວນຮ່ວມຂອງຄູ່ຜົວເມຍ. ນອກຈາກນັ້ນເນາະ, ຜູ້ຊາຍອາດຈະບໍ່ໄດ້ຮັບຄຳແນະນຳກ່ຽວກັບວິທີສະໜັບສະໜູນໃນໄລຍະຖືພາ, ການເກີດລູກ ຫຼືວ່າການດູແລເດັກ. ສະນັ້ນ, ພວກເຂົາຈຶ່ງຂາດແຮງຈູງໃຈໃນການມີສ່ວນຮ່ວມແບບຕໍ່ເນື່ອງ. ຕໍ່ໄປກໍຄືຜູ້ໃຫ້ບໍລິການເອງອາດຈະບໍ່ໄດ້ຮັບໂອກາດໃນການຝຶກອົບຮົມ. ຜູ້ໃຫ້ບໍລິການບາງທ່ານເນາະ ອາດຈະເນັ້ນໃສ່ແຕ່ການສົນທະນາແຕ່ກັບແມ່ຍິງເທົ່ານັ້ນ, ເຊິ່ງເຮັດໃຫ້ຜູ້ຊາຍບໍ່ຢາກມາໃຊ້ບໍລິການ ຫຼືວ່າມາສະຖານທີ່ບໍລິການໃນເທື່ອໜ້າ. ບາງທ່ານອາດຈະບໍ່ຮູ້ວິທີຊຸກຍູ້ທີ່ສ້າງສັນເພື່ອໃຫ້ຜູ້ຊາຍມີສ່ວນຮ່ວມ, ເຊິ່ງກໍເປັນການພາດໂອກາດໃນການໃຫ້ຄຳປຶກສາທັງສອງຄົນ. ອຸປະສັກຕໍ່ໄປເນາະ ກໍຄືອຸປະສັກດ້ານການປະຕິບັດ ແລະ ກະທາງດ້ານການເງິນ. ທຳອິດກໍຄືຄວາມກັງວົນທາງດ້ານການເງິນກ່ຽວກັບຄ່າໃຊ້ບໍລິການ. ຜູ້ຊາຍສ່ວນໃຫຍ່ມັກຈະຖືກຄາດຫວັງໃຫ້ເປັນຜູ້ຮັບຜິດຊອບດ້ານການເງິນພາຍໃນຄົວເຮືອນ ຫຼືວ່າຄ່າໃຊ້ຈ່າຍດ້ານສຸຂະພາບ. ເຖິງແມ່ນວ່າບາງການບໍລິການອາດຈະໄດ້ຮັບການອຸດໜູນເນາະ, ແຕ່ກໍອາດຈະມີຄ່າໃຊ້ຈ່າຍນອກຖົງ ເຊັ່ນວ່າການເດີນທາງ, ຄ່າຢາ, ອາຫານ ຫຼືວ່າການຂາດລາຍໄດ້, ເຊິ່ງເປັນປັດໄຈສົ່ງຜົນຕໍ່ຄວາມຊັກຊ້າໃນການຊອກຫາການດູແລ. ຕໍ່ໄປເນາະ, ຜູ້ຊາຍອາດຈະບໍ່ຮູ້ວ່າຕ້ອງເຮັດຫຍັງເພື່ອກະກຽມການເກີດລູກ. ຜູ້ຊາຍຫຼາຍໆຄົນອາດຈະຂາດຄວາມຮູ້ທາງປະຕິບັດເນາະ ກ່ຽວກັບການກະກຽມການເກີດລູກ. ເຂົາເຈົ້າອາດຈະບໍ່ຮູ້ວ່າຕ້ອງກຽມຫຍັງແດ່, ຕ້ອງໄປບ່ອນໃດ ຫຼືວ່າຕ້ອງແຜນການເດີນທາງແນວໃດ. ຄວາມບໍ່ແນ່ນອນເຫຼົ່ານີ້ເນາະ ສາມາດສົ່ງຜົນໃຫ້ແກ່ການດູແລທີ່ຊັກຊ້າໃນກໍລະນີສຸກເສີນ. ນອກຈາກນີ້, ຜູ້ຊາຍບາງຄົນອາດຈະບໍ່ເຂົ້າໃຈຊັດເຈນເນາະ ກ່ຽວກັບບົດບາດຂອງຕົນເອງໃນການສະໜັບສະໜູນທາງດ້ານຈິດໃຈ ແລະ ທາງປະຕິບັດໃນລະຫວ່າງການເກີດລູກ. ແລະ ສຸດທ້າຍເນາະ ກໍຄືການຂາດການສຶກສາ ຫຼືວ່າການຊຸກຍູ້ໃຫ້ມີສ່ວນຮ່ວມຢ່າງຫ້າວຫັນ. ບົດບາດຂອງຜູ້ຊາຍໃນແຕ່ລະໄລຍະອາດຈະບໍ່ຖືກອະທິບາຍຢ່າງຈະແຈ້ງ ຫຼືວ່າພວກເຂົາອາດຈະຢາກຊ່ວຍ, ແຕ່ວ່າຂາດຄຳແນະນຳທີ່ຈຳເປັນ. ອີກຈຸດໜຶ່ງແມ່ນການຂາດການຊຸກຍູ້ຈາກຫຼາຍໆພາກສ່ວນເນາະ, ເຊິ່ງເຮັດໃຫ້ການມີສ່ວນຮ່ວມຂອງຜູ້ຊາຍອາດຈະເປັນແບບທ່າຮັບ ຫຼືວ່າພຽງແຕ່ການສະໜັບສະໜູນທາງດ້ານການເງິນເທົ່ານັ້ນ.